ສົມໃຈປາດຖະໜາ ໃຫ້ມາເຮັດວຽກທຸລະຕ່າງໆໄດ້ ຈົນເທົ່າທຸກວັນນີ້ ໃຫ້ມາເຮັດວຽກທຸລະຕ່າງໆໄດ້ ຈົນເທົ່າທຸກວັນນີ້. ນະຄອນຫຼວງວຽງຈັນ ຈັດພິທີຫວນຄືນມູນເຊື້ອວັນສ້າງຕັ້ງພັກຄົບຮອບ 70 ປີ ທີ່ຈຸດປະຫວັດສາດແຫ່ງການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວ. ເມືອງສີໂຄດຕະບອງ ແລະ ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ຈັດພິທີປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຂຶ້ນ ໃນວັນທີ 23 ມີນາ 2025 ທີ່ບ້ານດອນຊິງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໃນພິທີຄັ້ງນີ້ໂດຍ ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເຈົ້າຄອງນະຄອນຫຼວງວຽງຈັນ, ພ້ອມດ້ວຍບັນດາສະຫາຍຮອງເລຂາຄະນະພັກ, ເຈົ້າເມືອງ, ພະແນກ ແລະ ພາກສ່ວນກ່ຽວຂ້ອງ. ໃນພິທີດັ່ງກ່າວ, ສະຫາຍ ທະວີໄຊ ເໝົາສົມພູ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງສີໂຄດຕະບອງ ກ່າວວ່າ ເພື່ອເປັນການຫວນຄືນປະຫວັດຄວາມເປັນມາ, ມູນເຊື້ອຜົນງານການນຳພາ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃຫ້ມີຄວາມໝາຍອັນເລິກເຊິ່ງ ແລະ ເຕັມໄປດ້ວຍບັນຍາກາດທີ່ເບີກບານ, ສະແດງເຖິງນ້ຳໃຈຟົດຟື້ນປະຕິວັດໃນທົ່ວນະຄອນຫຼວງວຽງຈັນ, ຍົກສູງອິດທິພົນຂອງພັກ, ຄວາມຮັບຜິດຊອບຂອງຄະນະພັກທຸກຂັ້ນ ແລະ ຄວາມບຸກບືນສູ້ຊົນຂອງພະນັກງານຫຼັກແຫຼ່ງຂັ້ນນະຄອນຫຼວງ, ເມືອງ ແລະ ບ້ານ ໃນການສືບຕໍ່ພາລະກິດປົກປັກຮັກສາ ແລະ ພັດທະນານະຄອນຫຼວງວຽງຈັນໃນໄລຍະໃໝ່. ຍູ້ແຮງໃຫ້ແກ່ການຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງຮອບດ້ານໃນການນຳພາຂອງພັກ, ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງນະຄອນຫຼວງວຽງຈັນ ໃນໄລຍະທ້າຍສະໄໝ, ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດ, ຂອງພັກ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ແລະ ການກະກຽມຄວາມພ້ອມໃຫ້ແກ່ການກະກຽມບັ້ນດຳເນີນກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນ ຄັ້ງທີ 8 ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ໃນປີ 2025. ຈາກນັ້ນ, ສະຫາຍ ອະນຸພາບ ຕຸນາລົມ ໄດ້ກ່າວໃຫ້ຮູ້ວ່າ ງານຄັ້ງນີ້ຖືວ່າເປັນຄັ້ງທຳອິດຢູ່ດອນຊິງຊູ, ເປັນຈຸດປະຫວັດສາດແຫ່ງການກຳເນີດເກີດຂຶ້ນຂອງພັກປະຊາຊົນປະຕິວັດລາວ, ຈຸດປະສົງເພື່ອເປັນການຫວນຄືນປະຫວັດຄວາມເປັນມາ, ມູນເຊື້ອຜົນງານການນຳພາຂອງພັກປະຊາຊົນປະຕິວັດລາວ. ພວກເຮົາກຳລັງຈັດຢູ່ນີ້ນີ້ ແມ່ນເທື່ອທຳອິດ ລະດັບສາກົນກໍຊິໄປໝົດທົ່ວໂລກ ກ່ຽວກັບເຫດການນີ້. ຂໍລົມ ຂໍໃຫ້ພວກທ່ານພວກສະຫາຍໄດ້ແຈ້ງອັນນີ້ແຫຼະ ເປັນເທື່ອທຳອິດທີ່ພວກເຮົາປະກາດເປັນທາງການ. ພ້ອມນັ້ນ, ສະຫາຍຍັງໄດ້ຫວນຄືນຈຸດປະຫວັດສາດໃນຫຼາຍທົດສະວັດຜ່ານມາ, ເຊິ່ງມີບາງຕອນສະຫາຍໄດ້ກ່າວວ່າ ເຫດການປະຫວັດສາດຢູ່ສະຖານທີ່ແຫ່ງນີ້ ເປັນສະຖານທີ່ໃນເມື່ອກ່ອນພັກແຄວ້ນລາວໄດ້ຈັດກອງປະຊຸມເທື່ອທຳອິດ ເພື່ອປຶກສາໃນການຂະຫຍາຍພັກ ໃນວັນທີ 6 ຫາວັນທີ 7 ກັນຍາ 1934 ເພື່ອປຸກລະດົມປະຊາຊົນຊາວໜຸ່ມເຂົ້າໃນຂະບວນການປຸກລະດົມປວງຊົນໃນການຕໍ່ສູ້ກັບພວກລ່າເມືອງຂຶ້ນແບບເກົ່າ ແລະ ໃນປີ 1935 ຂະບວນການຕໍ່ສູ້ກູ້ຊາດກໍໄດ້ເລີ່ມຂະຫຍາຍໃນຂອບເຂດທົ່ວປະເທດ. ພາຍຫຼັງສຳເລັດການຮັບຟັງປາຖະກະຖາແລ້ວ, ຄະນະນຳກໍໄດ້ເດີນທາງຢ້ຽມຢາມຈຸດສຳຄັນຕ່າງໆ ຢູ່ພາຍໃນດອນຊິງຊູຕື່ມອີກ. ໃສ່ເລີຍສຳນີ້ເລີຍ ໃສ່ເລີຍສຳນີ້ເລີຍ.